ລາຂ້ອຍ ແລະ ເມືອງບຸນເໜືອ ລົງນາມເຊັນສັນຍາ ຂ້ອຍເປັນພະຍານ. ສະນັ້ນໃນພິທີ ເຊັນສັນຍາສຳປະທານທີ່ດິນລັດກໍ່ສ້າງ ແລະ ບໍລິການໂຮງຮຽນມິດຕະພາບລາວ-ຈີນ ໂປເຊຍຢວນ ຢູ່ແຂວງຜົ້ງສາລີ. ພິທີເຊັນສັນຍາໂຄງການລົງທຶນສຳປະທານທີ່ດິນລັດເພື່ອກໍ່ສ້າງ ແລະ ບໍລິການໂຮງຮຽນມິດຕະພາບລາວ-ຈີນ ໂປເຊຍຢວນ ຢູ່ເຂດບ້ານໂນນສະຫວ່າງ ເມືອງບຸນເໜືອ ແຂວງຜົ້ງສາລີ ລະຫວ່າງອົງການປົກຄອງແຂວງຜົ້ງສາລີ ຕາງໜ້າໂດຍພະແນກແຜນການ ແລະ ການລົງທຶນ ແລະ ບໍລິສັດໂປເຊຍຢວນ ທີ່ປຶກສາດ້ານການສຶກສາທີ່ນະຄອນຜູເອີ ຈຳກັດ ແຂວງຍຸນນານ ແມ່ນໄດ້ຈັດຂຶ້ນຢ່າງເປັນທາງການໃນຕອນບ່າຍຂອງວັນທີ 9 ພຶດສະພາ 2025 ທີ່ຫ້ອງປະຊຸມຊັ້ນ 3 ສຳນັກງານປົກຄອງແຂວງຜົ້ງສາລີ. ເຂົ້າຮ່ວມມີທ່ານ ທອງສຸກ ເປົາສຸລີ ກຳມະການພັກແຂວງ, ຫົວໜ້າພະແນກແຜນການ ແລະ ການລົງທຶນແຂວງຜົ້ງສາລີ, ມີທ່ານນາງ ລູ ຊຸນຈູ ປະທານບໍລິສັດໂປເຊຍຢວນ ທີ່ປຶກສາດ້ານການສຶກສາທີ່ນະຄອນຜູເອີ ຈຳກັດ ແຂວງຍຸນນານ, ມີຫົວໜ້າພະແນກສຶກສາທິການ ແລະ ກິລາແຂວງຜົ້ງສາລີ, ມີຮອງເຈົ້າເມືອງບຸນເໜືອ, ພະແນກການ, ອົງການ ແລະ ວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ພາຍຫຼັງຄະນະຈັດຕັ້ງໄດ້ຂຶ້ນກ່າວຈຸດປະສົງແລ້ວ, ຜູ້ເຂົ້າຮ່ວມໄດ້ຮັບຟັງການຜ່ານຂໍ້ຕົກລົງຂອງເຈົ້າແຂວງຜົ້ງສາລີ ເລກທີ 367/ຄພລ ລົງວັນທີ 7 ພຶດສະພາ 2025 ວ່າດ້ວຍການອະນຸມັດ ແລະ ມອບສິດເຊັນສັນຍາໂຄງການກໍ່ສ້າງ ແລະ ບໍລິການໂຮງຮຽນມິດຕະພາບລາວ-ຈີນ ໂປເຊຍຢວນ ຢູ່ເຂດບ້ານໂນນສະຫວ່າງ ເມືອງບຸນເໜືອ ແຂວງຜົ້ງສາລີ. ຈາກນັ້ນໄດ້ດຳເນີນການເຊັນສັນຍາຢ່າງເປັນທາງການ, ເຊິ່ງຕາງໜ້າອົງການປົກຄອງແຂວງຜົ້ງສາລີຂຶ້ນລົງນາມເຊັນໂດຍແມ່ນທ່ານ ສຸບຸນລ້ຽງ ເນດບຸນນອງ ຮອງຫົວໜ້າພະແນກແຜນການ ແລະ ການລົງທຶນແຂວງຜົ້ງສາລີ ແລະ ຕາງໜ້າຝ່າຍບໍລິສັດຂຶ້ນເຊັນໂດຍແມ່ນທ່ານນາງ ລູ ຊຸນຈູ ປະທານບໍລິສັດໂປເຊຍຢວນ ທີ່ປຶກສາດ້ານການສຶກສາທີ່ນະຄອນຜູເອີ ຈຳກັດ ແຂວງຍຸນນານ. ຕາງໜ້າຂຶ້ນເຊັນເປັນສັກຂີພະຍານໂດຍມີທ່ານ ພອນໄຊ ອ່ອນຊາ ກຳມະການພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງຜົ້ງສາລີ, ທ່ານ ຄຳສຸວົງ ຮອງເຈົ້າເມືອງບຸນເໜືອ, ທ່ານ ຊາວ ຈາງຊຸນ ຈາກບໍລິສັດໂປເຊຍຢວນ ທີ່ປຶກສາດ້ານການສຶກສາທີ່ນະຄອນຜູເອີ ຈຳກັດ ແຂວງຍຸນນານ.